ຄຳວ່າປູ້ ແລະ ແມ້ ໃຊ້ຕ່າງກັນແນວໃດ? ໄປເບິ່ງກັນເລີຍ. ຄຳວ່າປູ້ ແລະ ແມ້ ໃຊ້ຕ່າງກັນແນວໃດ? ມາເບິ່ງນຳກັນ. ໃນພາສາຈີນ, ຄຳວ່າປູ້ ແລະ ແມ້ ຕ່າງກໍແປວ່າບໍ່ຄືກັນ, ແຕ່ການໃຊ້ຈະຕ່າງກັນໄປຕາມສະຖານະການ. ມາເບິ່ງນຳກັນ. ປູ້ ໃຊ້ກັບສິ່ງທີ່ບໍ່ເຮັດເປັນປົກກະຕິ ຫຼື ຕັ້ງໃຈບໍ່ເຮັດຕອນນີ້ ຫຼື ອະນາຄົດ. ແມ້ ໃຊ້ກັບສິ່ງທີ່ຍັງບໍ່ໄດ້ເຮັດ, ບໍ່ໄດ້ເກີດຂຶ້ນ ຫຼື ບໍ່ເຄີຍເກີດຂຶ້ນເລີຍ ຫຼືວ່າໃຊ້ກັບອະດີດ. ມາເບິ່ງຕົວຢ່າງນຳກັນ. ຕົວຢ່າງທີໜຶ່ງ 我不吃早饭 ຂ້ອຍບໍ່ກິນເຂົ້າເຊົ້າ. ຄວາມໝາຍຄື ຂ້ອຍບໍ່ມັກກິນ ຫຼືວ່າຂ້ອຍບໍ່ກິນຈົນເປັນນິໄສ. ອັນນີ້ພິມຜິດເດີ. ຂ້ອຍບໍ່ກິນຈົນເປັນນິໄສເນາະ. 我没吃早饭 ຂ້ອຍບໍ່ກິນເຂົ້າເຊົ້າ ຫຼືອາດຈະແປວ່າ ຂ້ອຍຍັງບໍ່ໄດ້ກິນເຂົ້າເຊົ້າ. ຄວາມໝາຍຄື ມື້ນີ້ຂ້ອຍຍັງບໍ່ໄດ້ກິນ, ອາດຈະລືມ ຫຼືຍັງບໍ່ວ່າງກິນ. ອັນນີ້ເປັນຕົວຢ່າງແບບທີໜຶ່ງເນາະ, ປູ້ກັບແມ້. ມາເບິ່ງຕົວຢ່າງໂຕທີສອງ ຫຼືວ່າແບບທີສອງ 他不来 ລາວບໍ່ມາ. ຄວາມໝາຍຄື ລາວຕັ້ງໃຈບໍ່ມາ ຫຼືລາວບອກວ່າຈະບໍ່ມາແລ້ວ. 他没来 ບາດນີ້ 他没来 ລາວບໍ່ມາ. ຄວາມໝາຍຄື ລາວບໍ່ໄດ້ມາແລ້ວ, ເຫດການໄດ້ເກີດຂຶ້ນແລ້ວ, ລາວບໍ່ໄດ້ມາແລ້ວ. ໂອເຄ ອັນນີ້ແມ່ນຕົວຢ່າງທີສອງ ກ່ຽວກັບການປຽບທຽບປະໂຫຍກ, ປະໂຫຍກຕົວຢ່າງເນາະ. ໂອເຄ ເຮົາໄປເບິ່ງຕົວຢ່າງແບບທີສາມ 我不喝咖啡 ຂ້ອຍບໍ່ດື່ມກາເຟ. ຄວາມໝາຍຄື ປົກກະຕິຂ້ອຍບໍ່ດື່ມ, ອາດຈະເປັນຂ້ອຍບໍ່ມັກ, ອາດຈະເປັນເພາະຂ້ອຍບໍ່ມັກ. ຕໍ່ມາຖ້າໃຊ້ເມເດ 我没喝咖啡 ແປວ່າຂ້ອຍບໍ່ດື່ມກາເຟ ຫຼືວ່າອາດຈະແປວ່າຂ້ອຍຍັງບໍ່ໄດ້ດື່ມກາເຟ. ຄວາມໝາຍຄື ມື້ນີ້ຂ້ອຍຍັງບໍ່ໄດ້ດື່ມ, ອາດຈະກຳລັງຈະດື່ມ ຫຼືບໍ່ມີເວລາດື່ມ ກະໃຊ້ໄດ້ຄືກັນ ຄຳວ່າເມນີ້ເນາະ. ອັນນີ້ເປັນແບບທີສາມ. ແລ້ວເຮົາມາເບິ່ງແບບສຸດທ້າຍ, ແບບທີ່ສຳຄັນທີ່ສຸດເນາະ, ເຮົາມາເບິ່ງນຳກັນ. ແບບທີສີ່ ແບບທີສີ່ ເຮົາມາເບິ່ງ 我不去过中国 ຂ້ອຍບໍ່ເຄີຍໄປປະເທດຈີນ. ແບບນີ້ມັນຈະຜິດ ເພາະວ່າບໍ່ສາມາດໃຊ້ປູ້ກັບເຄີຍໄປໄດ້. ປູ້ບໍ່ສາມາດໃຊ້ກັບອະດີດ ຄືເຮົາຮຽນຄວາມໝາຍໃນທຳອິດຫັ້ນເນາະ, ຕອນທຳອິດຫັ້ນ ໃຊ້ກັບອະນາຄົດເນາະ ຄຳວ່າປູ້. ສະນັ້ນ ປູ້ຈຶ່ງບໍ່ສາມາດໃຊ້ກັບປະໂຫຍກທີ່ວ່າເຄີຍໄປ ເຄີຍເຮັດອີ່ຫຍັງ ຈຶ່ງບໍ່ສາມາດໃຊ້ໄດ້. ບັດນີ້ເຮົາມາເບິ່ງ 我没去过中国 ຂ້ອຍບໍ່ເຄີຍໄປປະເທດຈີນ. ເຮົາໃຊ້ເມໄດ້ ເພາະວ່າເຮົາເວົ້າເຖິງປະສົບການໃນອະດີດວ່າບໍ່ເຄີຍ, ບໍ່ເຄີຍ. ສະນັ້ນ ເມນີ້ເຮົາໃຊ້ກັບອະດີດ, ປູ້ໃຊ້ກັບປັດຈຸບັນ ກັບອະນາຄົດ. ສະນັ້ນ ປະໂຫຍກນີ້ ປູ້ຈຶ່ງບໍ່ສາມາດໃຊ້ໄດ້ເນາະ. ໂອເຄ ແລະນີ້ກໍແມ່ນຄວາມແຕກຕ່າງໃນການນຳໃຊ້ປູ້ ແລະ ເມ. ໂອເຄ ຖ້ານ້ອງໃດຍັງມີບັນຫາຕົວໃດ ຍັງບໍ່ເຂົ້າໃຈ ສາມາດຄອມເມັນມາຖາມເລົາຊື່ໄດ້ເນາະ. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປເນາະ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເລົາຊື່ໄດ້ເນາະ. ແລ້ວພວກເຮົາຈຶ່ງພົບກັນໃໝ່. 好的，大家下次见。